ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະມາເລົ່າກ່ຽວກັບສັນຍານທີ່ບົ່ງບອກວ່າສະຫະລັດອາເມລິການັ້ນ ກຳລັງຕົກຢູ່ໃນທ່າເສຍປຽບ ຫຼືວ່າກຳລັງຕົກຢູ່ໃນທ່າຮັບໃນການເຮັດສົງຄາມກັບອີຣານຢູ່ເວລານີ້ ທ່ານຜູ້ຊົມ. ເຊິ່ງສັນຍານ ຫຼືວ່າຕົວຊີ້ວັດທີ່ບົ່ງບອກວ່າອາເມລິການັ້ນກຳລັງຕົກຢູ່ໃນທ່າຮັບປະເທດອີຣານຢູ່ໃນເວລານີ້ ຂ້າພະເຈົ້າໄດ້ສັກລວມມາປະມານຢູ່ 17 ໂຕຊີ້ວັດ ເຊິ່ງຂ້າພະເຈົ້າເຊື່ອແນ່ວ່າມັນໜ້າຈະມີຫຼາຍກວ່ານີ້, ແຕ່ວ່າສຳລັບວິດີໂອນີ້ ຂ້າພະເຈົ້າສັງລວມໄດ້ພຽງເທົ່ານີ້. ສ່ວນວ່າມື້ໜ້າ ຂ້າພະເຈົ້າສັງລວມໄດ້ເພີ່ມເຕີມ, ຂ້າພະເຈົ້າຈະມາເວົ້າ ຫຼືວ່າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນອີກເທື່ອໜຶ່ງ ທ່ານຜູ້ຊົມ. ພວກເຮົາລອງມາເບິ່ງນຳກັນວ່າຕົວຊີ້ວັດທີ່ຂ້າພະເຈົ້າສັງລວມໄດ້ນັ້ນ ວ່າມັນມີຫຍັງແດ່ ແລະ ມັນຈະກົງກັບໃຈ ຫຼືວ່າກົງກັບແນວຄິດຂອງທ່ານຜູ້ຊົມທີ່ໄດ້ຄິດເອົາໄວ້ໃນໃຈຫຼືບໍ່ ທ່ານຜູ້ຊົມ. ເຮົາລອງມາເບິ່ງນຳກັນ. ສຳລັບໂຕຊີ້ວັດທີໜຶ່ງທີ່ບົ່ງບອກວ່າສະຫະລັດອາເມລິການັ້ນກຳລັງຕົກຢູ່ໃນທ່າຮັບອີຣານຢູ່ເວລານີ້ ນັ້ນກໍຄື ໜຶ່ງ ອາເມລິການັ້ນປະເມີນຜິດພາດກ່ຽວກັບຂີດຄວາມສາມາດ ແລະ ແສນຍານຸພາບທາງການທະຫານ ຫຼືວ່າທາງການຮົບຂອງປະເທດອີຣານ ທ່ານຜູ້ຊົມ. ເພາະອາເມລິກາຄິດວ່າອີຣານນັ້ນຄົງຈະບໍ່ມີຂີດຄວາມສາມາດ ແລະ ແສນຍານຸພາບໃນການຕໍ່ສູ້ກັບຕົນເອງ ແລະ ສ້າງຄວາມເສຍຫາຍໃຫ້ກັບຕົນເອງໄດ້ຫຼາຍພຽງນີ້ ທ່ານຜູ້ຊົມ. ອັນນັ້ນຄືຕົວຊີ້ວັດ ຫຼືວ່າຂໍ້ທີໜຶ່ງທີ່ບົ່ງບອກວ່າອາເມລິການັ້ນປະເມີນອີຣານຜິດພາດກ່ອນການເຮັດສົງຄາມກັບອີຣານ. ຂໍ້ທີສອງ ອາເມລິກາຄິດວ່າການຂົ່ມຂູ່ຂອງຕົນເອງທີ່ມີຕໍ່ປະເທດອີຣານນັ້ນ ຈະເຮັດໃຫ້ປະເທດອີຣານນັ້ນເກີດຄວາມຢ້ານກົວຕໍ່ການຂົ່ມຂູ່ ຫຼືວ່າຕໍ່ຄຳນາບຂູ່ຂອງຕົນເອງ. ແຕ່ຜິດຄາດ ທ່ານຜູ້ຊົມ, ອີຣານກັບຢືນຢັດຕໍ່ສູ້ ແລະ ປະຈັນໜ້າກັບສັດຕູຂອງຕົນເອງ, ໂດຍສະເພາະແມ່ນປະເຊີນໜ້າກັບສະຫະລັດອາເມລິກາ ແລະ ອິດສະຣາເອວໄດ້ຢ່າງໜ້າເພິ່ງພໍໃຈ ແລະ ກໍສ້າງຄວາມເສຍຫາຍໃຫ້ກັບສະຫະລັດອາເມລິກາ, ອິດສະຣາເອວຢ່າງໜັກໜ່ວງເຊັ່ນດຽວກັນ. ນີ້ຄືການປະເມີນຜິດພາດຂອງສະຫະລັດອາເມລິກາ, ເພາະໃນໄລຍະຜ່ານມານັ້ນ ພວກເຮົາຈະສັງເກດເຫັນວ່າ ບັນດາປະເທດຕ່າງໆທີ່ຖືກສະຫະລັດອາເມລິກາຂົ່ມຂູ່ ແລະ ຖືກອິດສະຣາເອວຂົ່ມຂູ່ນັ້ນ ຕ່າງກໍຫົວຫົດໄປຕາມໆກັນ, ເຊັ່ນວ່າປະເທດລີເບຍ ແລະ ປະເທດອີຣັກເປັນຕົ້ນ. ແລະ ໃນຕອນນັ້ນປະເທດລີເບຍ ແລະ ປະເທດອີຣັກນັ້ນ ກໍຖືກສະຫະລັດອາເມລິກາກັບອິດສະຣາເອວຂົ່ມຂູ່ວ່າ ຖ້າຫາກວ່າບໍ່ປົດອາວຸດທີ່ມີອານຸພາບການທຳລາຍລ້າງສູງ ຫຼືວ່າອາວຸດຮ້າຍແຮງທີ່ມີໄວ້ໃນຄອບຄອງນັ້ນ, ອາເມລິກາກັບອິດສະຣາເອວນັ້ນຈະບຸກໂຈມຕີ ແລະ ກໍໂຄ່ນລົ້ມລະບອບການປົກຄອງຂອງປະເທດລີເບຍກັບອີຣັກ. ສຸດທ້າຍກໍບໍ່ມີຫຍັງເຫຼືອຄືເກົ່າ ທ່ານຜູ້ຊົມ, ອາເມລິກາກໍເຂົ້າໄປໂຈມຕີຢູ່ດີ. ແຕ່ວ່າສຳລັບອີຣານນັ້ນ, ອີຣານບໍ່ຍອມກົ້ມຫົວໃຫ້ກັບປະເທດສະຫະລັດອາເມລິກາ ແລະ ອິດສະຣາເອວແມ້ແຕ່ໜ້ອຍດຽວ ທ່ານຜູ້ຊົມ. ອັນນັ້ນຄືໂຕຊີ້ວັດທີສອງ. ບັດນີ້ເຮົາມາລອງເບິ່ງໂຕຊີ້ວັດທີສາມ. ສຳລັບໂຕຊີ້ວັດທີສາມນັ້ນ, ອາເມລິກາຄິດວ່າອີຣານນັ້ນຄົງຈະບໍ່ກ້າຕອບໂຕ້ຕົນເອງໜັກປານນີ້. ແຕ່ຫຼັງຈາກເກີດສົງຄາມແລ້ວ, ອີຣານກັບສວນກັບໜັກແບບທີ່ອາເມລິກາຄາດບໍ່ເຖິງ ທ່ານຜູ້ຊົມ. ອັນນັ້ນຄືໂຕຊີ້ວັດທີສາມ. ໂຕຊີ້ວັດທີສີ່, ອາເມລິການັ້ນເລີ່ມຄຸມບໍ່ຢູ່ກ່ຽວກັບການຂະຫຍາຍວົງກວ້າງຂອງສົງຄາມ. ເພາະຢ່າລືມວ່າກ່ອນເກີດສົງຄາມນັ້ນ, ອາເມລິກາກັບອິດສະຣາເອວນັ້ນປະເມີນວ່າການເຮັດສົງຄາມກັບອີຣານນັ້ນຈະເຮັດສົງຄາມແບບໃນວົງຈຳກັດ ແລະ ກໍຈະພະຍາຍາມໃຫ້ຈົບສົງຄາມນີ້ໄວທີ່ສຸດເທົ່າທີ່ຈະເປັນໄປໄດ້. ແຕ່ຫຼັງຈາກເກີດສົງຄາມແລ້ວ, ດັ່ງທີ່ພວກເຮົາເຫັນນຳກັນນັ້ນແຫຼະ ທ່ານຜູ້ຊົມ, ສົງຄາມມັນໄດ້ຂະຫຍາຍວົງກວ້າງອອກໄປຈາກປະເທດອີຣານ ແລະ ອິດສະຣາເອວໄປເປັນທີ່ຮຽບຮ້ອຍແລ້ວ. ບັນດາປະເທດອ່າວທີ່ເປັນພັນທະມິດຂອງສະຫະລັດອາເມລິກາ, ໂດຍສະເພາະແມ່ນປະເທດທີ່ມີຖານທັບຂອງສະຫະລັດອາເມລິກາປະຈຳການຢູ່ນັ້ນ, ລວມທັງແຫຼ່ງຜົນປະໂຫຍດທີ່ເປັນແຫຼ່ງສະໜອງເງິນທຶນເຮັດສົງຄາມຂອງອາເມລິກາທີ່ມີຕໍ່ອີຣານນັ້ນ, ຕ່າງກໍຖືກຖະຫຼົ່ມຍ່ອຍຍັບໄປຕາມໆກັນ ທ່ານຜູ້ຊົມ. ແລະ ຂ້າພະເຈົ້າຄິດວ່າຖ້າຫາກວ່າອາເມລິການັ້ນຍັງກົດດັນປະເທດອີຣານຢູ່, ສົງຄາມນີ້ອາດຈະຂະຫຍາຍວົງກວ້າງອອກໄປກວ່ານີ້ຢ່າງແນ່ນອນ ທ່ານຜູ້ຊົມ. ບັດນີ້ເຮົາມາເບິ່ງຂໍ້ທີຫ້າ. ສຳລັບຂໍ້ທີຫ້ານັ້ນ, ອາເມລິກາຂົ່ມໃຈຕົນເອງອອກມາຂົ່ມຂູ່ທະຫານ ແລະ ກອງທັບຂອງປະເທດອີຣານ, ໂດຍອາເມລິກາບອກວ່າໃຫ້ບັນດາທະຫານ ແລະ ກອງທັບຂອງອີຣານນັ້ນ ວາງອາວຸດ ແລະ ຍອມຈຳນົນຕໍ່ກອງທັບຂອງສະຫະລັດອາເມລິກາ, ຫັນມາໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອອາເມລິກາ ໃນການໂຄ່ນລົ້ມລະບອບການປົກຄອງຂອງປະເທດອີຣານໃນຊຸດປັດຈຸບັນນີ້ລົງ. ພ້ອມກັນນັ້ນກໍຮ່ວມກັນຈັດຕັ້ງລັດຖະບານທີ່ອາເມລິກາອ້າງວ່າມີປະຊາທິປະໄຕ, ມີສິດເສລີພາບ ແລະ ຈະເປັນທີ່ຍອມຮັບຂອງນານາຊາດ. ອັນນັ້ນຄືອາເມລິກາໄດ້ກ່າວ, ແຕ່ວ່າມັນຜິດຄາດທ່ານຜູ້ຊົມ. ການເຊີນຊວນ ຫຼືວ່າຄຳນາບຂູ່ທີ່ມີຕໍ່ກອງທັບຂອງອີຣານນັ້ນ, ພວກເຂົາເຫຼົ່ານັ້ນບໍ່ຍອມປະຕິບັດຕາມສະຫະລັດອາເມລິກາ. ໃນທາງກັບກັນ, ພວກເຂົາກັບມີຄວາມສະໝານສາມັກຄີ, ມີຄວາມເປັນນ້ຳໜຶ່ງໃຈດຽວ, ຫັນມາຕໍ່ສູ້ຕ້ານສະຫະລັດອາເມລິກາຫຼາຍຂຶ້ນທ່ານຜູ້ຊົມ. ຂໍ້ທີຫົກ ຫຼືວ່າຕົວຊີ້ວັດທີຫົກ ທີ່ບົ່ງບອກວ່າອາເມລິການັ້ນໝົດລິດໃນການຕໍ່ສູ້ກັບອີຣານເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ໂດຍມາຮອດເວລານີ້ ອາເມລິການັ້ນໄດ້ພະຍາຍາມລະດົມທູດຂອງປະເທດອີຣານທີ່ປະຈຳຢູ່ໃນປະເທດຕ່າງໆໃນຂອບເຂດທົ່ວໂລກນັ້ນ ໃຫ້ຫັນມາເຮັດການກະບົດຕໍ່ລະບອບການປົກຄອງຂອງປະເທດອີຣານລົງ. ຫຼັງຈາກນັ້ນ ກໍຫັນມາໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອສະຫະລັດອາເມລິກາ ແລະ ອິດສະຣາເອວ ໃນການສ້າງຕັ້ງລັດຖະບານຊຸດໃໝ່, ເຊິ່ງລັດຖະບານທີ່ສະຫະລັດອາເມລິກາອ້າງວ່າເປັນລັດຖະບານທີ່ຈະມາແທນລັດຖະບານຊຸດເກົ່າ ແລະ ເປັນລັດຖະບານທີ່ມີປະຊາທິປະໄຕ, ເຄົາລົບສິດທິມະນຸດ ແລະ ເປັນລັດຖະບານທີ່ຈະໄດ້ຮັບການເຊື່ອຖືຈາກເວທີໂລກ ຫຼືວ່າຈາກນານາຊາດທ່ານຜູ້ຊົມ. ນັ້ນມັນໄດ້ສະແດງໃຫ້ພວກເຮົາເຫັນວ່າ ການຕໍ່ສູ້ກັນທາງດ້ານການທະຫານນັ້ນ ອາເມລິການັ້ນຈະບໍ່ສາມາດລົ້ມລະບອບການປົກຄອງຂອງອີຣານໃນຊຸດປັດຈຸບັນນີ້ລົງໄດ້ທ່ານຜູ້ຊົມ. ຂໍ້ທີເຈັດ ຫຼືວ່າຕົວຊີ້ວັດທີເຈັດ ອາເມລິການັ້ນມາຮອດເວລານີ້ໄດ້ເລີ່ມລະດົມກຸ່ມຕິດອາວຸດກຸ່ມຕ່າງໆ ໂດຍສະເພາະແມ່ນຢູ່ໃນອີຣານ ແລະ ປະເທດເພື່ອນບ້ານ ຫຼືວ່າປະເທດໃກ້ຄຽງຂອງປະເທດອີຣານນັ້ນ ໃຫ້ຫັນມາໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອອາເມລິກາ ໃນການໂຄ່ນລົ້ມລະບອບການປົກຄອງ ແລະ ຕໍ່ສູ້ກັບກອງທັບຂອງປະເທດອີຣານ. ໂດຍສະເພາະອາເມລິກາບອກວ່າ ລະບອບການປົກຄອງຂອງອີຣານໃນປັດຈຸບັນນີ້ ເປັນລະບອບການປົກຄອງແບບຜະເດັດການ. ສຳລັບຕົວຊີ້ວັດທີເຈັດ ທີ່ບົ່ງບອກວ່າອາເມລິການັ້ນໄດ້ພ່າຍແພ້ໃນການເຮັດສົງຄາມ ຫຼືວ່າຕໍ່ສູ້ກັບອີຣານໂດຍລຳພັງແລ້ວທ່ານຜູ້ຊົມ. ເພາະວ່າມາຮອດເວລານີ້ ອາເມລິການັ້ນໄດ້ເລີ່ມລະດົມກອງທັບ ຫຼືວ່າກຸ່ມຕິດອາວຸດກຸ່ມຕ່າງໆ ຢູ່ໃນປະເທດອີຣານ ແລະ ກໍຢູ່ໃນປະເທດເພື່ອນບ້ານຂອງປະເທດອີຣານ, ໂດຍສະເພາະແມ່ນກຸ່ມຕິດອາວຸດຊາວເຄີດນັ້ນ ໃຫ້ຫັນມາໃຫ້ການສະໜັບສະໜູນກອງທັບຂອງອາເມລິກາ ໂຄ່ນລົ້ມລະບອບການປົກຄອງຊຸດປັດຈຸບັນຂອງອີຣານນີ້ລົງໃຫ້ໄດ້, ແລ້ວຫັນມາຮ່ວມກັນຈັດຕັ້ງລັດຖະບານຊຸດໃໝ່ຂອງອີຣານຂຶ້ນມາ. ເຊິ່ງອາເມລິກາອ້າງວ່າລັດຖະບານຊຸດໃໝ່ທີ່ຈະຈັດຕັ້ງຂຶ້ນມານັ້ນ ຈະເປັນລັດຖະບານເປັນປະຊາທິປະໄຕ ແລະ ກໍເປັນລັດຖະບານທີ່ຈະໄດ້ຮັບການຍອມຮັບຈາກທົ່ວໂລກນັ້ນເອງທ່ານຜູ້ຊົມ. ແຕ່ຂໍ້ສະເໜີດັ່ງກ່າວນີ້ ກໍຖືກກຸ່ມຕິດອາວຸດຊາວເຄີດນັ້ນປະຕິເສດໄປເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ເພາະກຸ່ມຕິດອາວຸດຊາວເຄີດກຸ່ມນີ້ໃຫ້ເຫດຜົນວ່າ ອາເມລິການັ້ນໄດ້ປະຖິ້ມພວກເຂົາໃນຕອນທີ່ເຮັດເສິກກັບລັດຖະບານຊີເຣຍ, ໂດຍສະເພາະໃນຊ່ວງທີ່ທ່ານ ບາຊາ ອາລ ອາຊາດ ເປັນປະທານາທິບໍດີຂອງຊີເຣຍຢູ່ນັ້ນ, ອາເມລິກາກໍໄດ້ປະປ່ອຍກຸ່ມຕິດອາວຸດຊາວເຄີດນີ້ໃຫ້ຢູ່ຕາມລຳພັງທ່ານຜູ້ຊົມ. ເພາະສະນັ້ນຂໍ້ນີ້ຈຶ່ງຖືກປະຕິເສດຈາກກຸ່ມຕິດອາວຸດຕ່າງໆໄປເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ. ບັດນີ້ໂຕຊີ້ວັດທີແປດ. ສຳລັບໂຕຊີ້ວັດທີແປດນັ້ນ, ບັນດາຊາດອາຣັບທີ່ເປັນພັນທະມິດຂອງສະຫະລັດອາເມລິການັ້ນ ກໍເລີ່ມຖອນການລົງທຶນ ຫຼືວ່າເລີ່ມພິຈາລະນາຖອນການລົງທຶນຈາກສະຫະລັດອາເມລິກາໄປເປັນທີ່ຮຽບຮ້ອຍແລ້ວ. ນັ້ນມັນເປັນສັນຍານບົ່ງບອກວ່າສະຫະລັດອາເມລິການັ້ນກຳລັງຢູ່ໃນຂາລົງ ຫຼືວ່າກຳລັງຢູ່ໃນທ່າປະລາໄຊໃນການເຮັດສົງຄາມລະຫວ່າງສະຫະລັດອາເມລິກາກັບອີຣານຢູ່. ເພາະຖ້າຫາກວ່າອາເມລິກາຢູ່ໃນທ່າໄດ້ຮັບໄຊຊະນະ ຫຼືວ່າເໜືອກວ່າອີຣານນັ້ນ, ບັນດາປະເທດອ່າວ ຫຼືວ່າບັນດາປະເທດພັນທະມິດຂອງອາເມລິກາໃນພູມິພາກຕາເວັນອອກກາງນັ້ນ ກໍຄົງຈະບໍ່ພິຈາລະນາຖອນການລົງທຶນຈາກສະຫະລັດອາເມລິກາຢ່າງແນ່ນອນທ່ານຜູ້ຊົມ. ແຕ່ນີ້ມັນໜ້າຈະເປັນຂາລົງຂອງສະຫະລັດອາເມລິກາຢ່າງແນ່ນອນທ່ານຜູ້ຊົມ. ອັນນັ້ນໂຕຊີ້ວັດທີແປດ. ໂຕຊີ້ວັດທີເກົ້າ, ບັນດາປະເທດພັນທະມິດຕາເວັນຕົກຂອງສະຫະລັດອາເມລິກາ ບໍ່ວ່າຈະເປັນຝຣັ່ງ, ອັງກິດ, ເຢຍລະມັນ, ແຄນາດາ ແລະ ຕຸລະກີເປັນຕົ້ນ. ບັນດາປະເທດເຫຼົ່ານີ້ຕ່າງກໍໄດ້ຫັນຫຼັງໃຫ້ກັບສະຫະລັດອາເມລິກາເປັນທີ່ຮຽບຮ້ອຍແລ້ວ. ເຖິງແມ່ນວ່າໃນເບື້ອງຕົ້ນນັ້ນ, ບັນດາປະເທດເຫຼົ່ານີ້ ໂດຍສະເພາະແມ່ນຝຣັ່ງ, ອັງກິດ ແລະ ແຄນາດາ ກັບອົດສະຕຣາລີນັ້ນ ຈະອອກມາຢືນຄຽງບ່າຄຽງໄຫຼ່ ແລະ ອອກມາປະກາດວ່າ ຈະໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອສະຫະລັດອາເມລິກາໃນການເຮັດສົງຄາມກັບອີຣານກໍຕາມ, ແຕ່ມາຮອດເວລານີ້, ຊົ່ວໂມງນີ້, ບັນດາປະເທດເຫຼົ່ານີ້ຕ່າງກໍປະຕິເສດທີ່ຈະເຂົ້າໄປມີສ່ວນຮ່ວມໃນການເຮັດສົງຄາມກັບອາເມລິກາຕໍ່ຕ້ານອີຣານ ຫຼືວ່າໂຄ່ນລົ້ມລະບອບການປົກຄອງຂອງອີຣານເປັນທີ່ຮຽບຮ້ອຍແລ້ວ, ທ່ານຜູ້ຊົມ. ນັ້ນມັນເປັນສັນຍານບົ່ງບອກວ່າ ອາເມລິການັ້ນກຳລັງຖືກໂດດດ່ຽວຈາກພັນທະມິດທີ່ໃກ້ຊິດຂອງຕົນເອງ ຫຼື ອີກໃນໜຶ່ງກໍເປັນຍ້ອນວ່າ ບັນດາປະເທດພັນທະມິດຂອງອາເມລິກາເຫຼົ່ານີ້ຢ້ານຖືກລູກຫຼົງຂອງອີຣານກໍເປັນໄປໄດ້. ເພາະໃນໄລຍະຜ່ານມາ, ໂດຍສະເພາະແມ່ນໃນຊ່ວງເຮັດສົງຄາມ 4-5 ວັນຜ່ານມານັ້ນ, ກອງທັບ ຫຼືວ່າຖານທັບຕ່າງໆຂອງສະຫະລັດອາເມລິການັ້ນ ກໍຖືກອີຣານຖະຫຼົ່ມໜັກໜ່ວງເຊັ່ນດຽວກັນ. ເພາະໃນໄລຍະສົງຄາມ 4-5 ວັນຜ່ານມານັ້ນ, ກອງທັບ ຫຼືວ່າຖານທັບຕ່າງໆຂອງສະຫະລັດອາເມລິກາປະຈຳຢູ່ໃນພູມິພາກຕາເວັນອອກກາງ ແລະ ຢູ່ໃນອິດສະຣາເອວນັ້ນ ຕ່າງກໍຖືກອີຣານຖະຫຼົ່ມເສຍຫາຍຮາບຄາບຢ່າງໜັກໜ່ວງໄປຕາມໆກັນ. ບັນດາປະເທດເຫຼົ່ານີ້ກໍຄົງຈະບໍ່ຢາກໃຫ້ຖານທັບ ຫຼືວ່າກຳລັງທະຫານຂອງຕົນເອງນັ້ນ ຖືກອີຣານຖະຫຼົ່ມໃນລັກສະນະແບບດຽວກັບສະຫະລັດອາເມລິກາຢ່າງແນ່ນອນ, ທ່ານຜູ້ຊົມ. ຂໍ້ທີ 10 ບັນດາຖານທັບຕ່າງໆຂອງສະຫະລັດອາເມລິກາທີ່ປະຈຳຢູ່ໃນພູມິພາກຕາເວັນອອກກາງນັ້ນ ແມ່ນຖືກອີຣານທຳລາຍລົງຢ່າງຮາບຄາບ, ເຊິ່ງມັນສ້າງຜົນກະທົບ ຫຼືວ່າສົ່ງຜົນກະທົບຕໍ່ຂີດຄວາມສາມາດ ແລະ ການປະຕິບັດການທາງການທະຫານຂອງສະຫະລັດອາເມລິກາໃນພູມິພາກຕາເວັນອອກກາງຢ່າງຫຼີກລ່ຽງບໍ່ໄດ້, ທ່ານຜູ້ຊົມ. ເພາະຢ່າລືມວ່າບັນດາຖານທັບເຫຼົ່ານີ້ ຖືເປັນເຄື່ອງມື ຫຼືວ່າຖືເປັນໄມ້ເປັນມືຫຼັກຂອງສະຫະລັດອາເມລິກາ ໃນການຮຸກຮານຊາດອື່ນໃນຕາເວັນອອກກາງ ແລະ ໃນເອເຊຍນຳອີກດ້ວຍ, ທ່ານຜູ້ຊົມ. ເມື່ອບັນດາຖານທັບເຫຼົ່ານີ້ຖືກທຳລາຍ, ໂດຍສະເພາະແມ່ນລະບົບເຄື່ອງໄມ້ເຄື່ອງມືທີ່ທັນສະໄໝ ທີ່ເປັນຫູເປັນຕາໃຫ້ກັບສະຫະລັດອາເມລິກາ ຢ່າງເຣດານັ້ນຖືກທຳລາຍ, ກໍເຮັດໃຫ້ອາເມລິການັ້ນຕາບອດ ແລະ ບໍ່ສາມາດເຄື່ອນໄຫວໄດ້ທັນທີ, ທ່ານຜູ້ຊົມ. ເພາະສະນັ້ນ, ຕົວຊີ້ວັດນີ້ກໍເປັນອີກຕົວຊີ້ວັດໜຶ່ງທີ່ບົ່ງບອກວ່າອາເມລິການັ້ນ ແມ້ກະທັ່ງວ່າຖານທັບ ແລະ ຊັບສົມບັດປະເພດຕ່າງໆຂອງຕົນເອງໃນພູມິພາກຕາເວັນອອກກາງນັ້ນ ກໍຍັງບໍ່ສາມາດປົກປ້ອງໄດ້. ເພາະສະນັ້ນ, ຂໍ້ນີ້ກໍເປັນຕົວຊີ້ວັດບົ່ງບອກວ່າອາເມລິການັ້ນກຳລັງຖົດຖອຍກ່ຽວກັບຂີດຄວາມສາມາດທາງການທະຫານນັ້ນເອງ, ທ່ານຜູ້ຊົມ. ຂໍ້ທີ 10 ທຣຳນັ້ນມາຮອດເວລານີ້, ເຖິງແມ່ນວ່າໃນໄລຍະກ່ອນການເກີດສົງຄາມກັບອີຣານນັ້ນ ຈະອອກມາສະແດງໂວຫານ, ຈະອອກມາຂົ່ມຂູ່ປະເທດອີຣານຕ່າງໆນານາກໍຕາມ, ທ່ານຜູ້ຊົມ, ແຕ່ຫຼັງຈາກເກີດສົງຄາມແລ້ວ, ສັງເກດເຫັນໄດ້ຢ່າງຊັດເຈນກ່ຽວກັບລັກສະນະທ່າທາງ ແລະ ສີໜ້າຂອງໂດນັລ ທຣຳນັ້ນ, ເຊິ່ງໂດນັລ ທຣຳນັ້ນໄດ້ສະແດງສີໜ້າທ່າທາງ ແລະ ສະແດງອາການຕົກສະທ້ານຢ້ານກົວອອກມາຢ່າງຊັດເຈນ, ທ່ານຜູ້ຊົມ. ນັ້ນມັນໄດ້ສະແດງໃຫ້ພວກເຮົາເຫັນວ່າ ສິ່ງທີ່ໂດນັລ ທຣຳຄິດກ່ຽວກັບສົງຄາມລະຫວ່າງສະຫະລັດອາເມລິກາກັບອີຣານ ແລະ ສິ່ງທີ່ມັນເກີດຂຶ້ນຈິງນັ້ນ ມັນຜິດຄາດ ແລະ ກໍມັນເໜືອຄວາມຄາດໝາຍຈາກທີ່ໂດນັລ ທຣຳໄດ້ຄາດເອົາໄວ້ຢ່າງສິ້ນເຊີງ, ທ່ານຜູ້ຊົມ. ບັດນີ້ເຮົາມາເບິ່ງຂໍ້ທີ 12 ຫຼືວ່າຕົວຊີ້ວັດທີ 12 ນັ້ນ, ອາເມລິການັ້ນສົ່ງສັນຍານຕ້ອງການເຈລະຈາກັບປະເທດອີຣານຫຼາຍຄັ້ງແລ້ວ, ທ່ານຜູ້ຊົມ, ແຕ່ກໍຖືກອີຣານປະຕິເສດໄປ. ແຕ່ວ່າການທີ່ອາເມລິກາບອກວ່າຕ້ອງການເຈລະຈາກັບອີຣານນັ້ນ, ໃນການໃຫ້ສຳພາດກັບບັນດາສຳນັກຂ່າວ ຫຼືວ່າສື່ຕ່າງໆນັ້ນ, ອາເມລິກາກໍພະຍາຍາມບອກວ່າອີຣານນັ້ນຕ້ອງການເຈລະຈາກັບຕົນເອງ, ແຕ່ວ່າໃນຄວາມເປັນຈິງແລ້ວ ອາເມລິການັ້ນຕ້ອງການເຈລະຈາກັບປະເທດອີຣານ ເພາະທົນຕໍ່ການໂຈມຕີ, ທົນຕໍ່ຄວາມເສຍຫາຍທີ່ເກີດຂຶ້ນກັບກຳລັງພົນ ແລະ ກອງທັບຂອງຕົນເອງບໍ່ໄຫວ. ເພາະສະນັ້ນ ອາເມລິກາຈຶ່ງຕ້ອງການເຈລະຈາກັບອີຣານເພື່ອຍຸຕິຄວາມຂັດແຍ່ງ ແລະ ກໍເພື່ອຍຸຕິສົງຄາມ. ແຕ່ອາເມລິກາກໍຄົງຈະລືມຄິດໄປວ່າອີຣານນັ້ນຄົງຈະບໍ່ຫຼົງເຊື່ອກົນອຸບາຍ ຫຼືວ່າຄຳກ່າວອ້າງ, ຄຳໂຄສະນາຊວນເຊື່ອຂອງອາເມລິກາອີກຕໍ່ໄປແລ້ວ, ທ່ານຜູ້ຊົມ. ເພາະສະນັ້ນ ມາຮອດເວລານີ້, ຊົ່ວໂມງນີ້, ອີຣານນັ້ນເດີນໜ້າບົດຖະຫຼົ່ມຖານທັບ ແລະ ແຫຼ່ງຜົນປະໂຫຍດຕ່າງໆຂອງອາເມລິກາພຽງຢ່າງດຽວ, ທ່ານຜູ້ຊົມ. ຂໍ້ທີ 13 ຫຼືວ່າຕົວຊີ້ວັດທີ 13 ທີ່ບົ່ງບອກວ່າອາເມລິການັ້ນຕົກຢູ່ໃນທ່າຮັບອີຣານ, ທ່ານຜູ້ຊົມ. ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ໄດ້ນິມົນຄຸນພໍ່ ຫຼືວ່າໄດ້ນິມົນຍາຄູທາງຝ່າຍຄຣິດນັ້ນ ໄປເຮັດພິທີກຳທາງສາສະໜາຢູ່ໃນທຳນຽບຂາວ, ທຳພິທີປັດເປົ່າຢູ່ໃນທຳນຽບຂາວ ເພື່ອສ້າງຂວັນ ແລະ ກຳລັງໃຈໃຫ້ກັບຕົນເອງພ້ອມດ້ວຍທີມງານ. ສິ່ງນີ້ມັນເປັນຕົວຊີ້ວັດ ແລະ ກໍເປັນຕົວບົ່ງບອກວ່າອາເມລິການັ້ນພະຍາຍາມເຮັດທຸກຢ່າງ, ເຖິງແມ່ນວ່າສິ່ງທີ່ຕົນເອງກຳລັງກະທຳຢູ່ນັ້ນ ມັນບໍ່ເປັນວິທະຍາສາດ ແລະ ເປັນການເຊື່ອຖືງົມງວາຍກໍຕາມ, ທ່ານຜູ້ຊົມ, ນັ້ນມັນໄດ້ສະແດງໃຫ້ເຫັນວ່າ ອາລົມ, ວຸດທິພາວະ ແລະ ກໍຄວາມຮູ້ສຶກທາງດ້ານຈິດໃຈຂອງສະຫະລັດອາເມລິກາ, ໂດຍສະເພາະແມ່ນໂດນັລ ທຣຳນັ້ນ ຫວາດລະແວງ ແລະ ກໍຂາດທີ່ເພິ່ງທາງໃຈເປັນຢ່າງຍິ່ງ. ເວົ້າງ່າຍໆກໍຄືຂາດຄວາມເຊື່ອໝັ້ນໃນຕົວຂອງຕົນເອງນັ້ນເອງ, ທ່ານຜູ້ຊົມ. ເພາະສະນັ້ນ ທຣຳຈຶ່ງພະຍາຍາມເຮັດທຸກຢ່າງເພື່ອໃຫ້ຕົນເອງນັ້ນຢູ່ໃນຮ່ອງໃນຮອຍນັ້ນເອງ, ທ່ານຜູ້ຊົມ. ຂໍ້ທີ 14 ຄວາມເສຍຫາຍທີ່ເກີດຂຶ້ນຈາກການໂຈມຕີ ຫຼືວ່າເກີດຂຶ້ນຈາກການຕອບໂຕ້ຂອງອີຣານທີ່ມີຕໍ່ອາເມລິກາ ແລະ ພັນທະມິດຂອງອາເມລິການັ້ນ, ມັນເກີດຄວາມເສຍຫາຍເປັນວົງກວ້າງ ແລະ ມະຫາສານທີ່ສຸດ ຈົນບໍ່ສາມາດປະເມີນໄດ້ ແລະ ໜັກໜ່ວງທີ່ສຸດໃນປະຫວັດສາດຂອງການສູນເສຍຂອງສະຫະລັດອາເມລິກາ ແລະ ພັນທະມິດຂອງສະຫະລັດອາເມລິກາ. ເພາະໃນໄລຍະຜ່ານມານັ້ນ, ຢ່າລືມວ່າອາເມລິການັ້ນບໍ່ເຄີຍຖືກໂຈມຕີ ແລະ ສູນເສຍຫຼາຍແບບນີ້ມາກ່ອນ, ທ່ານຜູ້ຊົມ. ບາດນີ້ມາເບິ່ງຂໍ້ທີ 15 ບັນດາປະເທດອ່າວ ຫຼືວ່າບັນດາປະເທດພັນທະມິດຢູ່ໃນອ່າວຂອງສະຫະລັດອາເມລິການັ້ນ, ເວລານີ້ບໍ່ເຊື່ອຄຳໝັ້ນສັນຍາຂອງສະຫະລັດອາເມລິກາອີກຕໍ່ໄປແລ້ວ, ທ່ານຜູ້ຊົມ. ໂດຍສະເພາະແມ່ນກ່ຽວກັບການຮັບປະກັນຄວາມປອດໄພທີ່ເກີດຈາກສະຫະລັດອາເມລິການັ້ນ. ເພາະກ່ອນເກີດສົງຄາມນັ້ນ, ອາເມລິກາເຄີຍໃຫ້ຄຳໝັ້ນສັນຍາກັບບັນດາປະເທດພັນທະມິດໃນອ່າວ, ໂດຍສະເພາະແມ່ນຊາອຸດີອາຣາເບຍ, ບາເຣນ, ສະຫະລັດອາຣັບເອມິເຣດ ແລະ ກາຕາ. ບັນດາປະເທດເຫຼົ່ານີ້ແມ່ນອາເມລິກາໄດ້ໃຫ້ຄຳໝັ້ນສັນຍາວ່າຈະປົກປ້ອງ ແລະ ກໍຄຸ້ມຄອງໃຫ້ມີຄວາມປອດໄພຫຼາຍທີ່ສຸດ. ແຕ່ວ່າຫຼັງຈາກເກີດສົງຄາມແລ້ວ, ອາເມລິກາກັບບໍ່ສາມາດປົກປ້ອງ ແລະ ຄຸ້ມຄອງບັນດາປະເທດເຫຼົ່ານີ້ໃຫ້ຢູ່ລອດປອດໄພ ແລະ ລອດຈາກການໂຈມຕີຂອງອີຣານໄດ້. ໜັກໄປກວ່ານັ້ນກໍຄື ອາເມລິການັ້ນໄດ້ຂົນເອົາລະບົບປ້ອງກັນໄພທາງອາກາດຈາກບັນດາປະເທດພັນທະມິດເຫຼົ່ານີ້ໄປໄວ້ປ້ອງກັນປະເທດອິດສະຣາເອວໝົດ, ປະໃຫ້ບັນດາປະເທດພັນທະມິດຂອງຕົນເອງໃນຕາເວັນອອກກາງນັ້ນຖືກອີຣານຖະຫຼົ່ມຮາບຄາບໄປຕາມໆກັນ. ເຮັດໃຫ້ບັນດາປະເທດເຫຼົ່ານີ້ຕ່າງກໍເກີດມີຄວາມຫວາດລະແວງສົງໄສໃນການກະທຳຂອງສະຫະລັດອາເມລິກາ ແລະ ຈະບໍ່ໃຫ້ຄວາມໄວ້ວາງໃຈສະຫະລັດອາເມລິກາໃນການຄຸ້ມຄອງຄວາມປອດໄພປະເທດຂອງຕົນອີກຕໍ່ໄປແລ້ວ, ທ່ານຜູ້ຊົມ. ອັນນັ້ນຄືຂໍ້ທີ 15. ບາດນີ້ເຮົາມາເບິ່ງຂໍ້ທີ 16. ສຳລັບຂໍ້ທີ 16 ນັ້ນ, ສະຫະລັດອາເມລິກາໄດ້ກ່າວຫາໃຫ້ກັບປະເທດຣັດເຊຍວ່າ ຣັດເຊຍນັ້ນໄດ້ສົ່ງບັນດາຄວາມລັບ ແລະ ກໍຂໍ້ມູນຂ່າວສານປະເພດຕ່າງໆໃຫ້ກັບປະເທດອີຣານ. ຣັດເຊຍໄດ້ຊີ້ເປົ້າການໂຈມຕີບັນດາຖານທັບຕ່າງໆ, ຈຸດຍຸດທະສາດຕ່າງໆ, ພ້ອມທັງການເຄື່ອນໄຫວຂອງກອງທັບເຮືອຂອງສະຫະລັດອາເມລິກາໃຫ້ກັບປະເທດອີຣານໄດ້ຮັບຊາບ, ແລ້ວຊີ້ເປົ້າໃຫ້ອີຣານໂຈມຕີໄດ້ຢ່າງແມ່ນຍຳ ແລະ ສ້າງຄວາມເສຍຫາຍຢ່າງໜັກໜ່ວງໃຫ້ກັບກອງທັບ ແລະ ນາຍ ແລະ ພົນທະຫານຂອງອາເມລິກາຢ່າງໜັກໜ່ວງເຊັ່ນດຽວກັນ. ເພາະສະນັ້ນ ອາເມລິກາຈຶ່ງກ່າວຫາໃຫ້ປະເທດຣັດເຊຍວ່າ ເປັນໂຕໃຫ້ການສະໜັບສະໜູນ ແລະ ໃຫ້ຂໍ້ມູນຂ່າວສານແກ່ປະເທດອີຣານນັ້ນເອງ, ທ່ານຜູ້ຊົມ. ນັ້ນມັນໄດ້ສະແດງໃຫ້ພວກເຮົາເຫັນວ່າ ອາເມລິການັ້ນໄດ້ຫວາດລະແວງປະເທດຣັດເຊຍ, ເຊິ່ງກ່ອນການເກີດສົງຄາມນັ້ນ ອາເມລິກາບໍ່ເຄີຍອອກມາສະແດງອາການໃນລັກສະນະແບບນີ້, ທ່ານຜູ້ຊົມ. ບັດນີ້ເຮົາມາເບິ່ງຂໍ້ທີ 17 ເຊິ່ງເປັນຂໍ້ສຸດທ້າຍທີ່ຂ້າພະເຈົ້າສັງລວມໄດ້ໃນວິດີໂອນີ້, ທ່ານຜູ້ຊົມ. ສຳລັບຂໍ້ທີ 17 ນັ້ນ, ອາເມລິກາໄດ້ກ່າວຫາໃຫ້ກັບປະເທດຈີນວ່າ ປະເທດຈີນນັ້ນໄດ້ກາຍເປັນຖົງເງິນ, ໄດ້ກາຍເປັນທະນາຄານເຄື່ອນທີ່ໃຫ້ກັບປະເທດອີຣານໄປເປັນທີ່ຮຽບຮ້ອຍແລ້ວ. ຈີນນັ້ນໄດ້ໃຫ້ການສະໜັບສະໜູນທາງດ້ານການເງິນແກ່ປະເທດອີຣານ ເຮັດສົງຄາມກັບອາເມລິກາ ແລະ ອິດສະຣາເອວ. ຈີນນັ້ນໄດ້ຊື້ພະລັງງານ ແລະ ອາຍກາດທຳມະຊາດຈາກປະເທດອີຣານ, ເຊິ່ງເປັນແຫຼ່ງລາຍໄດ້ ແລະ ສະໜອງເງິນທຶນໃຫ້ກັບການເຮັດສົງຄາມຕ້ານປະເທດສະຫະລັດອາເມລິກາ ແລະ ອິດສະຣາເອວນັ້ນເອງ, ທ່ານຜູ້ຊົມ. ເວົ້າໄດ້ວ່າອາເມລິການັ້ນ ເວລານີ້ ນາທີນີ້ ຫວາດລະແວງປະເທດຕ່າງໆໄປທົ່ວ, ທ່ານຜູ້ຊົມ, ບໍ່ເວັ້ນແມ້ແຕ່ປະເທດພັນທະມິດຂອງຕົນເອງ. ອັນນັ້ນຄືໂຕຊີ້ວັດຕ່າງໆທີ່ຂ້າພະເຈົ້າໄດ້ນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ, ໂດຍສະເພາະແມ່ນໂຕຊີ້ວັດທີ່ບົ່ງບອກວ່າອາເມລິການັ້ນກຳລັງຕົກຢູ່ໃນທ່າຮັບ ຫຼືວ່າຕົກຢູ່ໃນທ່າເສຍປຽບໃນການເຮັດສົງຄາມກັບອີຣານຢູ່ໃນເວລານີ້, ທ່ານຜູ້ຊົມ. ແລະ ຫຼັງຈາກທ່ານຜູ້ຊົມໄດ້ຮັບຊົມຮັບຟັງກ່ຽວກັບບັນດາໂຕຊີ້ວັດ ຫຼືວ່າສາເຫດຕ່າງໆທີ່ຂ້າພະເຈົ້າໄດ້ກ່າວມາວ່າ ອາເມລິການັ້ນກຳລັງຕົກຢູ່ໃນທ່າຮັບຢູ່ນັ້ນ, ມັນກົງກັບແນວຄິດ ຫຼືວ່າກົງກັບໃຈທີ່ບັນດາທ່ານໄດ້ຄິດເອົາໄວ້ໃນໃຈຫຼືບໍ່, ທ່ານຜູ້ຊົມ? ມີຄວາມຄິດເຫັນແນວໃດ ກໍລອງມາແລກປ່ຽນຄວາມຄິດຄວາມເຫັນນຳກັນໄດ້ທ່ານຜູ້ຊົມ. ສ່ວນວ່າຄວາມຄືບໜ້າໃນການຕໍ່ສູ້ກັນ ຫຼືວ່າການເຮັດສົງຄາມກັນລະຫວ່າງອີຣານທີ່ຕໍ່ສູ້ກັບສະຫະລັດອາເມລິກາ ແລະ ອິດສະຣາເອວນັ້ນ ມັນຈະມີຄວາມຄືບໜ້າ ຫຼືວ່າພັດທະນາໄປໃນທິດທາງໃດນັ້ນ, ຂ້າພະເຈົ້າຈະພະຍາຍາມນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ສຳລັບວິດີໂອນີ້ໝົດລົງພຽງເທົ່ານີ້. ສະບາຍດີ.